ມື້ນີ້ເລາະໂຄກເລາະປ່າໄປຫາໜໍ່ໄມ້ຄືເກົ່າທຸກຄົນ. ມື້ນີ້ມາກັບພີ່ຈັນແລ້ວກະພີ່ ຫາໜໍ່ໄມ້ຍາມແລງ ບໍ່ຮູ້ວ່າຊິໄດ້ແກງຫຼືບໍ່. ໂອ້ຍ ດຽວໄປລຸ້ນນຳກັນພີ່ນ້ອງວ່າຊິໄດ້ຫຼືບໍ່. ມາຫຼາຍຄົນຊິບໍ່ໄດ້ແດ່ບໍ່ ມາສີ່ຄົນ. ນີ້ພີ່ນ້ອງ ມາຮອດກໍໜໍ່ໄມ້ແລ້ວທຸກຄົນ. ໜໍ່ໄມ້ກໍເປັນໜໍ່ໄມ້ຍາມແລ້ງ ເອີ້ນວ່າຍາມແລ້ງຊະພີ່ນ້ອງ ເພາະວ່າເບິດຍາມຝົນແລ້ວ ເບິດລະດູຝົນແລ້ວ ກໍຊິເປັນໜໍ່ໄມ້ຍາມແລ້ງ ກໍມັນຊິອຶດແດ່ຈັກໜ້ອຍເດີພີ່ນ້ອງ. ຖ້າອັນໃຫຍ່ເພິ່ນເບິດ ອັນໃຫຍ່ເພິ່ນກໍຊິສ່ຳໂປ້ມື ຫຼືວ່ານິ້ວກ້ອຍ. ມັນໜໍ່ບໍ່ໃຫຍ່ຄືຍາມຝົນເນາະ ຖ້າວ່າຍາມຝົນນີ້ ປ້າ ພີ່ນ້ອງ ໜໍ່ເພິ່ນນີ້ລະດັບແຂນ ແຕ່ວ່າຍາມແລ້ງນີ້ເບິດໃຫຍ່ສ່ຳໂປ້ມື. ໄປພີ່ນ້ອງ ໄປ ດຽວໄປລຸ້ນນຳກັນວ່າຊິໄດ້ຫຼືບໍ່ບາດນີ້. ເດ້ ມັນກໍໜ້າຊິມີເນາະ ມີຢູ່ດອກ ຢູ່ໃນກໍນະ. ປ້າ ພີ່ນ້ອງ ຄຳວ່າໜໍ່ໄມ້ຍາມແລ້ງ ສູງສ່ຳໃດກໍຂຶ້ນເອົາ. ຕົກແລ້ວບໍ? ກໍໄດ້ແລ້ວ ແຕ່ວ່າລົງກາງກໍຄືເກົ່າ. ນີ້ພີ່ນ້ອງ ໝານຢູ່ທຸກຄົນ ກຳລັງມາຮອດ ກໍໄດ້ສ່ຳນີ້ແລ້ວ ພໍແກງໜ້ອຍ. ອັນນີ້ເປັນໜໍ່ໄມ້ໄຜ່ບ້ານເດ້ພີ່ນ້ອງ ໜໍ່ໄມ້ໄຜ່ບ້ານກໍມັນເບິດຍາມມັນແລ້ວຊະ ໜໍ່ໄມ້ໄຜ່ບ້ານກໍແກງແຊບຄືກັນ. ມານຳກັນນັ້ນຫຼາຍຄົນພີ່ນ້ອງ ແຕ່ວ່າຜູ້ຫານະ ຜູ້ຫາເກັ່ງນະ ຫາເກັ່ງນະ ຫາເປັນນະ ຫາອັນຜູ້ດຽວ ຜູ້ດຽວຫາເປັນ ແຕ່ວ່າສີ່ຄົນນະມານຳກັນຊື່ໆ ບໍ່ຄ່ອຍໄດ້ປານໃດ. ໄປຄົນລະກ້ຳພີ່ນ້ອງ ແຍກກັນຫາ. ພີ່ຈັນກັບອັນພີ່ອ້າຍໄປທາງນັ້ນ. ຫາໜໍ່ໄມ້ຍາມແລ້ງນະ ມັນຢາກອຶດເດ້ພີ່ນ້ອງ ບໍ່ຄືຍາມຝົນ. ແມງນ້ອຍໆກໍເອົາ ບໍ່ຄືຍາມຝົນ. ນີ້ທຸກຄົນ ນ້ອຍສ່ຳນີ້ກໍເອົາ. ໃຫຍ່ເຕີບພີ່ ຕົວນັ້ນນະ ຈັກຊິເຖິງຫຼືບໍ່ ຜູ້ໃດຊິສູງໆແດ່. ຜູ້ຖືໄມ້ຄັງກໍກໍໄປ ແຕ່ວ່າປາຍມັນບໍ່ຢາກງາມປານໃດ. ນີ້ພີ່ນ້ອງ ພໍແກງແລ້ວທຸກຄົນ. ຍັງ ບໍ່ ນີ້ພີ່ນ້ອງ ໜໍ່ໄມ້ຍາມແລ້ງນະທຸກຄົນ. ນີ້ ສ່ຳນີ້ ນ້ອຍໆ ສ່ຳນີ້ກໍເອົາພີ່ນ້ອງ ເພາະວ່າໜໍ່ໄມ້ຍາມແລ້ງນະມັນອຶດ. ວ່າບໍ່ແຜດບໍ່ຮຽງກໍສ່ຳໄມ້ຈິ້ມແຂ້ວ ນ້ອຍໆ ພໍແກງໜ້ອຍແລ້ວທຸກຄົນ ໃກ້ຊິໄດ້ພາກັນເມືອແລ້ວ. ນີ້ທຸກຄົນ ຫຼັງຈາກທີ່ໜໍ່ໄມ້ພໍແກງແລ້ວ ກໍຊິມາເກັບຫອມ. ເອົາຜັກມາແງະໃສ່ ຜັກມາແງະກໍມັນເຖົ້າແລ້ວພີ່ນ້ອງ ມີແຕ່ດອກ ແຕ່ວ່າຫາຫຼີເອົາໃບມັນ. ຫາຫຼີເອົາໃບເພິ່ນ ອອກໝາກແລ້ວ ຜັກມາແງະ ເພິ່ນຊິເກັບໄວ້ເຮັດແນວ ໄວ້ຫວ່ານປີໜ້າ. ພີ່ນ້ອງເອີຍ ເກັບຜັກມາແງະນະ ຫາປືນ ຈົນບໍ່ເຫັນກັນ ນ້ອຍໆຄົນໜຶ່ງ ສີ່ຄົນເກັບ. ເຫັນເປັນດອກອັນນັ້ນ ໄປ ໄປຢູ່ພຸ້ນນະ ເຫັນອັນຢູ່ພຸ້ນນະ ໂອ້ຍ ຜັກມາແງະ. ນີ້ທຸກຄົນໄດ້ແລ້ວ ໄດ້ກຳໜຶ່ງ ຊ່ວຍກັນຫຼີ. ໄປພີ່ນ້ອງ ດຽວເຮົາຊິໄປແກງໜໍ່ໄມ້ບາດນີ້. ແລ້ວເຂົ້າແລ້ວກໍຫາຢູ່ຫາກິນອີກແລ້ວ. ເອົາຕົ້ນເຂົ້າອອກຈາກໄຮ່ນາແລ້ວ ມັນກໍຄືລະດູແລ້ງແລ້ວເນາະ. ເຮືອນຫຼັງນີ້ເຂົາເຈົ້າປຸກຂຶ້ນເມືອບ້ານ ແລ້ວມື້ນັ້ນກໍປຸກມື້ນັ້ນອອກ. ນີ້ພີ່ນ້ອງ ໄປ ໄປແລ້ວບັກອ່ອນນະ. ເບິ່ງສະພາບມັນກໍໄດ້ ສະພາບແລ້ວໄຮ່ແລ້ວນາພີ່ນ້ອງເອີຍ ຜູ້ໃດກໍບໍ່ຢາກເຂົ້າກ້ອງ. ເສື້ອແຂນຍາວປອມຕິດມາເດ້. ຈັກໜໍ່ໄມ້ບໍ່ທັນແລ້ວພີ່ນ້ອງ ແຕ່ວ່າຄ້າງໝໍ້ຖ້າແລ້ວ. ໜຶ້ງເຂົ້າໜຽວຮ້ອນໆກິນພ້ອມມື້ນີ້ ໜຶ້ງເຂົ້າໜຽວຮ້ອນໆກິນກັບແກງໜໍ່ໄມ້. ຜູ້ໃດລະຊິຂຶ້ນນະ? ຂຶ້ນໄປບ້ານນະ. ຄືຍານາງນະ. ປ້າ ພີ່ນ້ອງ ເກືອບເຕັມໝໍ້ ກຳລັງເຄິ່ງ ເຄິ່ງໝໍ້. ພົດແລ້ວພີ່ນ້ອງ ຕຽມການແກງບາດນີ້. ຍານາງຂຽວ. ປ້າ ພີ່ນ້ອງ ຕຳຍານາງຂຽວ ແກງໜໍ່ໄມ້ຍາມນີ້ນະ ໂອ້ ພີ່ນ້ອງ ບອກໄດ້ເລີຍວ່າແຊບຂະໜາດ ເພາະວ່າມັນຢາກເບິດຍາມມັນແລ້ວ ເບິດຍາມໜໍ່ໄມ້ໃໝ່ແລ້ວ ຍັງເຫຼືອແຕ່ໜໍ່ໄມ້ອັນທົ່ງທີ່ເຮົາເກັບໄວ້ກິນລະດູແລ້ງ. ມີເຫັດຫູໜູ ເຫັດຫູໜູໃສ່ອີກ ໝາກບວບອ່ອນພ້ອມ. ມາພີ່ນ້ອງມາ ແກງແລ້ວແລ້ວທຸກຄົນບັດນີ້ ກິນ ມາເດີພີ່ນ້ອງເດີ ກິນເຂົ້າທ່ຽງນຳກັນ ແກງໜໍ່ໄມ້ຊຸມມື້ນີ້. ຫິວແລ້ວ ອີຈັນເພິ່ນວ່າຫິວແລ້ວ ງ່າຍດູ. ຖ້ວຍທີສອງມາອີກແລ້ວພີ່ນ້ອງ. ຜັກກະຖິນໃຫຍ່ ເຫັນເຂົາເອົາມາທອດເນາະ ນີ້ ໃນບັກໃຫຍ່ນະ ຜັດສະຕໍເຂົາວ່ານະ. ຖ້ວຍທີສາມແລ້ວພີ່ນ້ອງ ຕັກຮອບສາມ ປ້າ ທຸກຄົນ ຢ່າໄວ້ແທ້ ເພື່ອແກງແລ້ວນະ ເຕັມໝໍ້ ຫຼາຍເນາະ. ແກງໜໍ່ໄມ້ໃໝ່ແລ້ວມັນແຊບ. ປ້າວ່າໄປເອົາມາຕື່ມອີກ. ຢ່າວ່າໄດ້ມີເທື່ອທີສີ່ອີກນະ. ເຂົ້າກໍເບິດພີ່ນ້ອງ ແກງໜໍ່ໄມ້ກໍຕັກສາມເທື່ອແລ້ວ. ເວົ້າເຮັດອັນ